ະບາຍດີທຸກຄົນ ມື້ນີ້ແມ່ເກີນໄດ້ເຂົ້າຜັດ ເຂົ້າຜັດກະເພົາບ້ານເຮົາຫັ້ນແຫຼະ ລາດໄປຊະ ນ້ຳຈິ້ມ ເປັນເຂົ້າຜັດອັນເບຊິວຟຣາຍໄຣສ໌ຫັ້ນນະ ແລ້ວກະໄດ້ຕົ້ມ ອັນນີ້ເປັນຕົ້ມປອດ ແມ່ບູວ່າ ແມ່ບູລາວຕົ້ມມາແຕ່ບ້ານລາວທຸກຄົນ ຕົ້ມມາແຕ່ບ້ານເພິ່ນວ່າ ຕົ້ມປອດ. ເນຍ ຫິວເຂົ້າ. ຝົນຕົກຊຸມື້ຊຸມື້ ຢູ່ຮ້ານຄືເກົ່າ ເຂົ້າສວຍ ມາເດີທຸກຄົນ ກິນນຳກັນ. ເຂົ້າຜັດເບຊິວຟຣາຍໄຣສ໌ ຫຼືວ່າເຂົ້າຜັດກະເພົາຫັ້ນແຫຼະ ໄຂ່ດາວ ເມນູງ່າຍໆອີກລະ ເພາະວ່າຢູ່ຮ້ານ ລີລາບໍ່ໄດ້. ແຈ່ວສົ້ມປາຕ້ອຍແຊບໆ. ຝົນຕົກຊຸມື້ຊຸມື້ຊ່ວງນີ້. ຜູ້ໃດສົນໃຈກະມາແວ່ຫາແມ່ເກີນໄດ້ເດີ ຢູ່ຮ້ານ. ແຊບ ຢູ່ຮ້ານອະນຸໄທ. ຢູ່ຮ້ານອະນຸໄທຄຸຊີນ ຜູ້ໃດຢູ່ແຖວນີ້ກໍແວ່ມາຫາໄດ້ ແຊບ. ເຂົາເຈົ້າມີຫຼາຍເມນູເດ້ ເມນູເຂົາເຈົ້າແຊບ. ວັນອາທິດ ພາກັນກໍຊິໄປທ່ຽວເນາະ ພາລູກພາເຕົ້າໄປທ່ຽວໄດ້ເນາະ ຮ້ານກໍງຽບ. ຈິງໆແລ້ວ ເຂົ້າຜັດເບຊິວຟຣາຍໄຣສ໌ນີ້ ເພິ່ນຊິເສີບກັບໄຂ່ດາວ ແຕ່ວ່າແມ່ເກີນ ແມ່ບູລາວຂົ້ວເຂົ້າໃສ່ໃຫ້ແມ່ເກີນນຳ. ຄວາມແຕກຕ່າງບໍ? ຄວາມແຕກຕ່າງກະ ເຂົ້າຜັດທຳມະດາກະບໍ່ໄດ້ໃສ່ກະທຽມຫັ້ນນະ ບໍ່ໄດ້ໃສ່ພິກ ບໍ່ໄດ້ໃສ່ກະທຽມ ແລ້ວກະຂົ້ວໄຂ່ໃສ່ໃນເຂົ້າ ແຕ່ອັນນີ້ເຂົາເຈົ້າຊິໃສ່ກະທຽມປະສົມພິກ ແລ້ວຈະບໍ່ຜັດໄຂ່ໃສ່ໃນເຂົ້າ ເພິ່ນຊິທອດເປັນໄຂ່ດາວວາງຂ້າງເທິງຫັ້ນນະ. ໃກ້ຊິຮອດອັນ July 4th ອີກແລ້ວ ເຂົາເຈົ້າຂາຍອັນພຸຢູ່ໜ້າບ້ານ ໜ້າຮ້ານຫັ້ນນະ. ແຊບ ຫອມຜັກອີເລີດ ຫອມຫົວສີໄຄ ໄດ້ກິ່ນຫົວສີໄຄກັບຜັກອີເລີດ ຫອມ ຄິດຮອດບ້ານເຮົາເລີຍເນາະ ກິນແບບນີ້. ໃສ່ຄູຄະນ້າຕອນໜຶ່ງ ບາງຄົນເຂົາເຈົ້າກໍຊິເອົາຕົ້ນອັນ ດອກຜັກຄາດຫັ້ນນະທຸກຄົນ ດອກຜັກຄາດໃສ່ນຳ ກໍຊິແຊບໄປຢ່າງໜຶ່ງເດ້ເນາະ ເພາະວ່າດອກຜັກຄາດ ຫຼືວ່າຕົ້ນຜັກຄາດທີ່ວ່າເປັນດອກສີເຫຼືອງຫັ້ນນະ ເຮົາຊິສາມາດກິນດິບໄດ້ເດ້ ກິນກັບນ້ຳພິກອີ່ຫຍັງຊີ້ນະ ລົດຊາດເພິ່ນກໍຊິເປັນແບບວ່າເຜັດໆຢູ່ປາຍລີ້ນແດ່ຈັກໜ່ອຍຫັ້ນນະ. ອັນນີ້ແມ່ບູລາວໃສ່ອັນ ສີໄຄ ອັນນີ້ເປັນຕົ້ມມ້າມ ລາວໃສ່ສີໄຄ ແລ້ວກະໃບອີເລີດທີ່ແມ່ເກີນເຫັນຫັ້ນນະ ແຊບດີ. ໄວ້ນີ້ລະ. ບັນຍາກາດງຽບເຫງົາ ລູກຄ້າກໍເຫງົາ. ແດງ ຢູນິຟອມກໍດຳ ແຕ່ດຳໆ. ໃສ່ແຕ່ສີດຳຫຼາຍກໍເບື່ອເດ້ ໄດ້ໃສ່ແຕ່ສີດຳຊຸມື້ຊຸມື້. ຢູນິຟອມກໍໃສ່ສີດຳ ບາດມື້ພັກການຫັ້ນນະ ໄປຊື້ເສື້ອຜ້ານະ ກໍຕ້ອງໄປຊື້ສີດຳອີກຄືເກົ່າ ເປັນຕາຢາກຫົວ ໜີບໍ່ພົ້ນສີດຳ. ເອົາແຊບນີ້ ແຊບຕົ້ມ. ແມ່ນແທ້ ສົດຮ້ອນໆນີ້ ອູ້ຍ ຊື່ນໃຈ. ແຊບແຮງ. ເສຍຢ່າງດຽວມັນບໍ່ຮ້ອນ ຄັນມັນຮ້ອນນີ້ຄັກອັນນີ້. ອະລ່ອຍມາກ. ຜູ້ໃດຜ່ານມາທາງນີ້ກໍສາມາດແວະເຂົ້າມາໄດ້ເດີທຸກຄົນ ເພາະວ່າຮ້ານເຂົາເຈົ້າເປີດ 7 ມື້ເລີຍນະ ເຂົາເຈົ້າບໍ່ໄດ້ປິດຮ້ານ. ຖ້າຫາກວ່າຜູ້ໃດຢູ່ໃກ້ແຖວ shopping ແຖວໃກ້ໆໂຮງຮຽນ high school ນີ້ນະ ກໍແວະເຂົ້າມາຫຼິ້ນໄດ້ ແວະເຂົ້າມາຊີມ ເພາະວ່າເຂົາເຈົ້າມີຫຼາຍເມນູນະ. ແຕ່ວ່າເຂົ້າຜັດອັນ basil fried rice ນີ້ເປັນເມນູທີ່ໄມເຄິນມັກອີກເມນູໜຶ່ງ. ແຊບ. ຢູ່ບໍລິເວນໃກ້ຄຽງກັນ ຢູ່ຕຶກດຽວກັນວ່າຊີ້ຊະ ກໍຊິມີອັນຮ້ານ Domino ຮ້ານອັນ Taco ຮ້ານເມັກຊິກັນນະ ຫາບໍ່ຍາກດອກ ຫາງ່າຍໆທຸກຄົນ. ຄັນຜູ້ໃດຢູ່ແຖວນີ້ຊິຮູ້ຫັ້ນນະ. ຄັນແມ່ນວ່າມາແຕ່ຕ່າງລັດກໍອາດຊິຫາຍາກ ແຕ່ກໍສາມາດໃຊ້ Google Map ມາໄດ້. ຫາບໍ່ຍາກ ງ່າຍໆ ແຊບ. ສົດກ່ອນ. ແຊບນຳແກງ. ພໍລະ ບໍ່ໄຫວ ໄປລະທຸກຄົນ ບໍ່ໄຫວ ອີ່ມ. ສຳລັບມື້ນີ້ໄມເຄິນກະຊິພໍສ່ຳນີ້ກ່ອນ. ກ່ອນຊິຈາກໄປກະຢ່າລືມກົດໄລ ກົດແຊ ກົດ Subscribe ແລ້ວກະທີ່ສຳຄັນຢ່າລືມກົດກະດິ່ງແຈ້ງເຕືອນ ເພື່ອຊິບໍ່ໄດ້ພາດຄລິບໃໝ່ໆຕໍ່ໆໄປຂອງໄມເຄິນເນາະ. ສຳລັບມື້ນີ້ໄມເຄິນກໍຂໍລາໄປກ່ອນ ພົບກັນໃໝ່ໃນຄລິບວິດີໂອໜ້າ. ສະບາຍດີ.